ຕື່ນເຊົ້າມາຍັງໄດ້ຍິນສຽງໄກ່ປ່າຫັນກັບສຽງນົກຮ້ອງ. ຂ້ອຍມັກທຳມະຊາດແບບນີ້ທຸກຄົນ ມັນງຽບດີ. ນີ້ສຽງໄກ່ປ່າຫັນ. ອັນນີ້ຈະເປັນໂລງສົບ ເຂົາເຈົ້າຈະເອົາໄມ້ໄປລຳມາແລ້ວເຂົາເຈາະເດ້. ເຮືອນເລີ່ມມີຜູ້ເຖົ້າ ເຂົາເຈົ້າຈະເຮັດໂລງສົບນີ້ໄວ້ເລີຍ. ບ້ານຮ້າງໃນກາງປ່າ. ໃຜຢາກໄດ້ເປັນລູກເຂີຍເລີຍ ເຮັດກິນກໍເປັນເດີ ລວກມາມ່າກໍເປັນໄດ້ ໂດຍສະເພາະຕົ້ມໄຂ່ກັບລົກໝີ່ ລວກມາມ່າ ປາກະປ໋ອງ ຖະໜັດທີ່ສຸດແມ່ນບໍ່? ເອີ ຖະໜັດທີ່ສຸດ. ພໍ່ເຖົ້າແຕ່ລະແພງເນາະ ນອນເດ້ຕື່ນສວາຍ ພຸ້ນແຫຼະ ປະມານ 12. ທັກທາຍສະບາຍດີຍາມເຊົ້າໆທຸກຄົນ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ມື້ນີ້ກໍຍັງຢູ່ທີ່ບ້ານຮ້າງທຸກຄົນ ກໍເປັນບັນຍາກາດຍາມເຊົ້າໆ ຢູ່ທີ່ບ້ານຕຸງແຕງ ເມືອງຕະໂອ້ຍ ແຂວງສາລະວັນ. ໝູ່ບ້ານນີ້ຫ່າງຈາກເສັ້ນທາງດຳມາກະ 4 ຫຼັກທຸກຄົນ ກະບໍ່ໄກນະ. ໃນມື້ກ່ອນເຮົາມາກັບບ່າວຕຸກ ມາກັບບ່າວໂນດນີ້ ເພາະວ່າທີມງານຂອງເຮົາມີເຄີຍມາ ກະຄິດວ່າມັນໄກນະ ເອົາລົດວິບາກມາຈອດໄວ້ຢູ່ເທິງ ແລ້ວພາກັນຍ່າງລົງມາ. ແຕ່ມາຄັ້ງນີ້ຊຸມເຮົາມານອນຢູ່ທີ່ບ້ານຮ້າງ ມື້ຄືນນອນຢູ່ນີ້ແຫຼະ ຢູ່ທີ່ສາລາ ສາລາບ້ານນີ້ແຫຼະ. ເຮົາຈະຂຶ້ນນອນເຮືອນບໍ່ໄດ້ ແລ້ວກໍນອນຕາລາງເຮືອນບໍ່ໄດ້ເດ້ ເພາະວ່າເຮົາໄດ້ຮັບອະນຸຍາດຈາກອຳນາດການປົກຄອງ ເຈົ້າກົກເຈົ້າເຫຼົ່າບ້ານແຫຼະ ຫົວໜ້າເຜົ່າ ເປັນໝູ່ບ້ານຂອງເຜົ່າປະໂກະນະ ເມືອງຕະໂອ້ຍ ແຂວງສາລະວັນ. ເປັນໝູ່ບ້ານລຶກລັບທີ່ຕັ້ງຢູ່ກາງພູເຂົາ ອ້ອມຮອບມີແຕ່ພູເຂົາທັງນັ້ນເລີຍ ພູຜານະ. ເປັນບ້ານທີ່ງຽບສະຫງົບເລີຍ 90 ປາຍຫຼັງຄາເຮືອນ ບໍ່ມີຄົນຢູ່ຈັກຄົນນະ ເຂົາເຈົ້າຍ້າຍໄປຢູ່ບ່ອນໃໝ່. ໃນເມື່ອກ່ອນນະ ບ້ານແຫ່ງນີ້ເປັນບ້ານທີ່ວ່າປະມານ 100 ປາຍຫຼັງຄາເຮືອນ ກະຄ່ອຍຍ້າຍເຮົາໄປເທື່ອລະໜ້ອຍ ເພາະວ່າຢູ່ເສັ້ນທາງດຳອອກໄປ ເສັ້ນທາງທີ່ເຊື່ອມໂຍງ ທີ່ເຊື່ອມໂຍງໄປເມືອງສະໝຸຍ ແລ້ວກໍໄປສູ່ຊາຍແດນລາໄລ ຕິດກັບ ສສ ຫວຽດນາມ. ເສັ້ນທາງນັ້ນກໍປະມານ 4 ແມັດນີ້ ໃນ 4 ຫຼັກທຸກຄົນນະ. ແຕ່ໃນເມື່ອກ່ອນເປັນພຽງສວນເຂົາເຈົ້າ ເຂົາເຈົ້າໄປເຮັດສວນ ຖາງໄຮ່ເຮັດສວນໄປເລື້ອຍໆ ກໍເລີຍມາຕົກມາຮອດປີ 2000 ເທື່ອລະບຸ ເຂົາເຈົ້າກໍຍ້າຍອອກໄປ ຍ້າຍໄປຕັ້ງບ້ານເຮືອນ ຄ່ອຍຍ້າຍໄປເທື່ອລະໜ້ອຍ ເທື່ອລະໜ້ອຍ ຄາປີ 2000 ເຂົາເຈົ້າເລີ່ມຍ້າຍນະ ກະຕົກເປັນເວລາ 25 ປີແລ້ວ ຄ່ອຍຍ້າຍໄປເທື່ອລະຫຼັງຄາເຮືອນ ຍ້າຍໄປ ຍ້າຍໄປຫຼາຍໆ ຄ່ອຍທະຍອຍ ທະຍອຍໄປ ແຕ່ວ່າເຮືອນຄອບຄົວເລີທີ່ຍ້າຍອອກໄປກ່ອນ ອາຄານເຮືອນເຂົາເຈົ້າຈະຊຸດໂຊມນະ ເຂົາເຈົ້າຈະ ເຮືອນເຂົາຈະຕຸບຊຸບຕັບທັບ ເຂົາເຈົ້າບໍ່ໄດ້ມ້າງໃດ. ເຫດຜົນທີ່ເຂົາມີມ້າງນີ້ກໍຄື ຫົນທາງມັນໂຫດທຸກຄົນເລີຍນະ. ເຮົາຈະເອົາລົດໄຖລົງມາບໍ່ໄດ້ ລົງມາໄດ້ພຽງແຕ່ລົດຈັກເທົ່ານັ້ນ ຈະຄ່ອຍເອົາລົງມາຫວ່ານໜຶ່ງໄດ້ຄ່ອຍລົງນະ ວ່າເບກໜ້າເບກຫຼັງ ຄັດເຫຼັກໜຶ່ງລົງໄດ້ ຈັ່ງໄດ້ລົງມາໄດ້ ຄ່ອຍຕູດລົງມາ ເອົາຂາເຮົາຢັນນຳ ຕູດລົງມາ ຄ່ອຍລົງມາຈັ່ງໄດ້. ຖ້າເປັນລົດໄຖນີ້ ໂອ້ ມີເພີເລີກ້າຂັບລົງມາທຸກຄົນເລີຍ. ສຳລັບຄົນເຂດນີ້ເຂົາເຈົ້າກໍສ່ວນຫຼາຍເຂົາໃຊ້ລົດໄຖຊິງ ແຕ່ເຂົາເຈົ້າຍັງມີກ້າລົງມານະ ມັນສັ່ນ ມັນໄຫຼລົງ ຖ້າວ່າຜິດພາດມີແຕ່ຕົກເຫວຢ່າງດຽວນະ ຕົກກໍຄືລົງຮອດຕີນບ້ານນີ້ເລີຍ ເພາະວ່າເສັ້ນທາງມັນກໍເລາະຕາມສາຍພູລົງໄປ. ໄລຍະທາງນີ້ກະແຕ່ຈອມພູລົງມາຮອດໝູ່ບ້ານນີ້ກະ 1 ຫຼັກທຸກຄົນ ກໍມີໄກນະ 1 ຫຼັກ ກໍຈະຮອດໝູ່ບ້ານນີ້ ກະມີຫຼັງຄາເຮືອນ 90 ປາຍຫຼັງຄາ ເປັນບ້ານຮ້າງ ແຕ່ວ່າເຮືອນນີ້ກະຍັງຄືເກົ່າຢູ່ ສ່ວນຫຼາຍກໍເປັນເຮືອນແປ້ນນະ ເພາະວ່າມັນຕິດກັບພູໜ່ວຍນີ້ ເຂົາເຈົ້າຈະຫາໄມ້ມາປຸກສ້າງຕາມນີ້ແຫຼະ ໄມ້ເຂົາເຈົ້ານະ. ແຕ່ຂໍ້ຫ້າມຂອງບ້ານຄືມີເຮືອເຮົາຫ້າມໄປຟະເຊເບື້ອງນັ້ນນະ ເພາະວ່າມັນເປັນປ່າຊ້າ ປ່າຊ້າເຂົາເຈົ້ານີ້ຈະແຕະຕ້ອງບໍ່ໄດ້ນະ. ເຮົາເປັນຄົນແຄະ ເຮົາຕ້ອງໄດ້ນອນຕາມນີ້ແຫຼະ ເວລາເຮົາໄປຖ່າຍໜັກຖ່າຍເບົາໄປທັງເລີຍ ໄປຕາມປ່ານະທຸກຄົນເອີຍ. ເຮົາຈະມີຫ້ອງນ້ຳໃຊ້ດອກແຖວນີ້ ເປັນບ້ານທີ່ວ່າຊົນນະບົດໃນເມື່ອກ່ອນ ຕົກມາປັດຈຸບັນເປັນບ້ານຮ້າງ. ຊຸມເຮົາກັບທີມງານກໍເລີຍແອ່ນກັນ ຕົກລົງກັນມານອນຢູ່ນີ້ ເພື່ອເຮົາຈະໄດ້ເຍີະສຳຜັດ ເຮົາເຍີະສຳຜັດກັບທຳມະຊາດນະ. ມັນງຽບສະຫງົບດີ. ເຮົາມານອນມື້ຄືນນີ້ກໍນອນຫຼັບຝັນດີ ມີປາກົດການທີ່ວ່າຫຼອນກໍມີໄດ໋. ເພາະວ່າມາເຮົາກໍເຮັດພິທີກຳ ເຮົາກໍເຮັດຄອບ ເຮົາຖືເຫຼົ້າມາແດ່ ແລ້ວກໍລົງ ເຢັນລົງດິນ ຄອບເຈົ້າຖິ່ນເຈົ້າຖານ ເຮົາກໍນອນຫຼັບຝັນດີ. ແຕ່ວ່າສິ່ງທີ່ເຮົາຝັນນີ້ຄືມີຄົນຫຼາຍຢູ່ໃນເຮືອນ ຢູ່ໃນບ້ານ ມີຜູ້ສາວ ມີຄົນຫຼາຍໆ ທີ່ຕຳເຂົ້າ ຫາໜໍ່ໄມ້ ແຕ່ງຢູ່ແຕ່ງກິນ ອັນນັ້ນມັນຄືຄວາມຝັນ. ອາດຈະເປັນດວງວິນຍານຂອງຄົນໃນເມື່ອກ່ອນທີ່ເສຍຊີວິດຢູ່ນີ້. ໃນເມື່ອກ່ອນປີ 1997 ເນີ້ຍ ມີຄົນເສຍຊີວິດຢູ່ນີ້ 100 ປາຍກວ່າຄົນ. ໃນຊ່ວງນັ້ນເນີ້ຍ ພະຍາດຖອກທ້ອງລະບາດ ມັນໄກແຕ່ໂຮງໝໍ. ບ້ານນີ້ລະເສຍຊີວິດຫຼາຍກວ່າໝູ່ ປີຕິດຕໍ່ຕໍ່ເນື່ອງພະຍາດຖອກທ້ອງທຸກຄົນ ຈົນນັ້ນເວົ້າຂໍອະນຸຍາດນຳ ຈົນນັ້ນເອົາກັນໄປໄວ້ບໍ່ໄດ້ນະ ເພາະວ່າປ່າຊ້າເຂົາກໍຢູ່ທາງຫຼັງ ຢູ່ທາງຫ້າມເຊລະມັງ ມັນເປັນປ່າຊ້າເຂົາເຈົ້າ. ຜີປ່າຊ້າ ປ່າຊ້າເຂົາເຈົ້ານີ້ຈະເປັນປ່າຊ້າດິບ. ຄວາມໝາຍຂອງປ່າຊ້າດິບນີ້ກໍຄື ເວລາເຂົາໄປຝັງ ເຂົາຝັງດິນນະ ເຂົາເຈົ້າຈະບໍ່ໄດ້ເຜົາ ເຂົາເຈົ້າຈະບໍ່ໄດ້ຈູດໄຟຄືຊຸມເຮົານະ ເປັນປ່າຊ້າດິບຢູ່ຫັ້ນແຫຼະ. ສະນັ້ນເຜົ່າປະໂກະນີ້ກໍເປັນອີກເຜົ່າໜຶ່ງທີ່ມີຮີດຄອງປະເພນີ ເຂົາເຈົ້າເຮັດລະປືບ ເຮັດລະປືບນີ້ປະມານ 10 ປີ 20 ຫຼື 30 ປີ ເຂົາເຈົ້າຈະ ເໝິດບ້ານນະ ເຂົາເຈົ້າຈະເຮັດລະປືບນີ້ ຄົນມາ ເຂົາຈະຂຸດເອົາໂລງສົບເພິ່ນມາໄດ໋ ມາເລງ ເອົາມາອົບ ລ້າງນ້ຳອົບນ້ຳຫອມແລ້ວເຂົາຈະເອົາໄປໄວ້ ໄວ້ຄືທີສອງ ເຂົາເຈົ້າຈະເອົາໂລງສົບນີ້ໄປວາງ ໄປວາງ ວາງເລີຍ ເຂົາເຈົ້າຈະບໍ່ໄດ້ຝັງດິນນີ້ໄດ໋. ອັນນີ້ເລົ່າເລື່ອງສູ່ຟັງທຸກຄົນ ອັນນີ້ຄືປະເພນີຂອງເຜົ່າປະໂກະ. ສະນັ້ນຕອນເຊົ້າມື້ນີ້ເຮົາກະຊິພາທຸກຄົນຍ່າງເລາະຊົມບັນຍາກາດໃນໝູ່ບ້ານຮ້າງອີກເທື່ອໜຶ່ງນະ. ເຮົາຕື່ນມາເຮົາເຫັນໃນນ້ຳເມາະ ເຫັນອາຍຝົນປົກຄຸມແຖວພູແຖວນີ້ ເຮັດໃຫ້ຄືວ່າປາກົດວ່າກ້ອນເມກນີ້ລົງມາຕ່ຳນະ ຈະຈຳຫົວພູເລີຍ. ຖ້າເຮົາມາຍາມໜ້າຮ້ອນເຮົາຈະເຫັນທ້ອງຟ້ານີ້ເປີດນະ ແຕ່ວ່າເຮົາມາຍາມນີ້ມັນເລີ່ມເຂົ້າສູ່ລະດູຝົນແລ້ວ ບາງມື້ກໍເຮັດໃຫ້ມີຝົນຕົກ. ຊາວບ້ານນີ້ກໍມາຖາງໄຮ່ພີ້ນະ. ບັນຍາກາດຍາມເຊົ້າ ບ້ານໂຕນີ້ເປັນບ້ານທີ່ວ່າໃນເມື່ອກ່ອນນະນ້ຳຖ້ວມ ສະນັ້ນເຂົາເຈົ້າຈະໄດ້ຍ້າຍເຮົາໄປ. ຍາມນ້ຳຖ້ວມປີ 2020 ນະ ໂອ້ໂຫ ນ້ຳກະແສໄຫຼມາແຮງ. ເຮົາສັງເກດເຫັນກ້ອນຫີນໂຄລຢູ່ແຖວນີ້ແມ່ນໝົດນະ. ອັນນີ້ຄືໂຮມສະເຕພວກເຮົາ ບ່ອນເຮົານອນ ໂຮງແຮມ ບ່ອນໂຮງແຮມທີ່ເຮົານອນ. ອັນນີ້ຄືສາລາ ສາລານີ້ເປັນບ່ອນເຕົ້າໂຮມຊຸມນຸມໃນເມື່ອກ່ອນນະ. ຊາວບ້ານກໍມີເວະມີງານ ເພິ່ນທາງພາກລັດເພິ່ນມາໂຮມບໍ່ ເຂົາເຈົ້າກໍມາໂຮມໂຕກັນຢູ່ນີ້ໝົດບ້ານ ເປັນບ່ອນສະຖານທີ່ປະຊຸມຂອງຊາວບ້ານ ຫຼືເຂົາເຮັດຮີດຄອງ ເຮັດພິທີກຳໂຮມຂອງບ້ານຈຳໄປເລີຍ ເປັນໂຮມນະ ແມ່ນເຂົາມາເຮັດຢູ່ນີ້. ອັນນີ້ຄືສາລາ ພວກເຮົານອນໄດ້ນະ ນອນບ່ອນອື່ນນະ ນອນຢູ່ຕາລາງເຮືອນບໍ່ໄດ້ນະ ເພາະວ່າຢ້ານຜິດຮີດເຂົາເຈົ້າ. ຊຸມເຮົາກໍເລີຍມານອນຢູ່ນີ້ສີ່ຄົນນະ ກາງເຕັນນອນຢູ່ນີ້ເລີຍ. ທຳອິດເຮົາຊິວ່າຊິນອນກາງເຕັນນອນຢູ່ກາງເດີ່ນນີ້ ເພາະວ່າມື້ຄືນນີ້ມັນມີຟ້າດັງ ມີລົມຝົນ ແລ້ວເຮົາກໍເລີຍບໍ່ໄດ້ນອນຢູ່ແຄມນ້ຳ ເຮົາກໍເລີຍມານອນຢູ່ນີ້. ນີ້ ເອົາ ອັນນີ້ຄືສະຖານທີ່ບ່ອນນອນຂອງເຮົາໄດ໋. ຄັກທຸກຄົນ ອາກາດເຢັນ ອາຫານການກິນເຮົາກໍມີໄດ້ຖືເລີຍມາ. ມື້ນີ້ເຮົາຈະຕົ້ມໝີ່ກິນ ແລ້ວເຮົາກໍເດີນທາງກັບ. ຕື່ນເຊົ້າມາຍັງໄດ້ຍິນສຽງໄກ່ປ່າຫັນກັບສຽງນົກຮ້ອງ. ຂ້ອຍມັກທຳມະຊາດແບບນີ້ທຸກຄົນ ມັນງຽບດີ. ນີ້ສຽງໄກ່ປ່າຫັນ ໄປ ຂ້ອຍຊິພາ ນີ້ໄກ່ປ່າກໍຄືຢູ່ເດ້. ຂ້ອຍຊິພາທຸກຄົນຍ່າງທ່ຽວເລາະຊົມໝູ່ບ້ານຮ້າງອີກລອບໜຶ່ງໃນຍາມເຊົ້າໆ. ຂ້ອຍໄປມື້ຄືນນີ້ ໂອ້ໂຫ ຂົນລຸກ ໄປກັບເບົາຂີ້ໂຕຍ ຊ່ອງ FM ວິຖີໄທບ້ານນະ. ໄປເລາະມື້ຄືນຂົນລຸກ ເພາະວ່າມັນງຽບ ມັນເຫງົາແຮງທຸກຄົນ. ມັນມີອັນຊາວບ້ານແຕ່ງງານໃໝ່ຄູ່ໜຶ່ງຢູ່ນີ້ ເຂົາເຈົ້າມານອນຢູ່ບ້ານຮ້າງເປັນເວລາ 7 ມື້ ເຂົາເຈົ້າຈຶ່ງໄດ້ຍ້າຍເຮົາໄປຢູ່ບ້ານທີ່ເຂົາເຈົ້າໄປຢູ່ບ່ອນໃໝ່ນະ ບ້ານໃໝ່ເຂົາພຸ້ນແຫຼະ. ເພາະວ່າຜີເຂົາຢູ່ນີ້ ເຂົາແຕ່ງງານແລ້ວ ເຂົາເຈົ້າ ໝູ່ຄູ່ທີ່ມາແຕ່ງງານນະ ພໍ່ແມ່ນະ ຢູ່ໄດ້ນຳແຕ່ຄືນດຽວ ແລະ ຫຼັງຈາກນັ້ນເຂົາກໍເມືອປະໃຫ້ຄູ່ຜົວເມຍເຂົາມາຢູ່ນີ້. ມີນ້ອງເຂົາ ເຂົາເຈົ້າກັບນ້ອງຊາຍເຂົາເຈົ້າມານອນເປັນເພື່ອນ ເປັນໝູ່ນະ. ນີ້ຄືສະພາບອາຄານສະຖານທີ່ນະ ເຮືອນຊານຕົບໂສບຕາບສາບ ສຽງໄກ່ຫັນ ເຮົາໄດ້ຍິນແຕ່ສຽງໄກ່ປ່າຫັນເທົ່ານັ້ນ ແຕ່ວ່າໄກ່ບ້ານນີ້ມີຈັກໂຕເລີຍ. ຄືຂ້ອຍເວົ້າແຫຼະ ຫຼັງຄາເຮືອນໂຕເລີ ຄອບຄົວເລີ ເຂົາຍ້າຍໄປກ່ອນນະ ເຂົາເຈົ້າຈະ ເຮືອນເຂົາເຈົ້ານີ້ຈະຊຸດໂຊມ. ເຮົາຣີວິວໄດ້ແຕ່ສ່ຳນີ້ ເພາະວ່າເຮົາຂຶ້ນເຮືອນບໍ່ໄດ້ນະ ເພາະວ່າຜີເຂົາເຈົ້າຢູ່ເທິງ ບັນພະບຸລຸດເຂົາເຈົ້າໄວ້ຢູ່ເນີນ ເຮົາຈະຂຶ້ນບໍ່ໄດ້. ເຮົາສ່ອງເຮົາໄປເລີຍບໍ່ໄດ້ຢູ່. ແຕ່ວ່າເຮົາມາຍາມຄືນ ໂອ້ໂຫ ໂຄດຂົນລຸກເລີຍແຖວນີ້. ເຕົາໄຟເຂົາເຈົ້າ ບ່ອນດັງໄຟເຮັດຢູ່ເຮັດກິນ. ເສັ້ນທາງຕົວນີ້ຄືເສັ້ນທາງໄປໄຮ່ເຂົາເຈົ້າເດ້ ເຫັນບໍ່ ໄຮ່ເຂົາເຈົ້າ ໄກ່ປ່າຫັນເອກໆຢູ່ເທິງ ໄປໄຮ່ພຸ້ນລະ ເຂົາເຈົ້າຍັງມາຮື້ໄຮ່ຮື້ເຜືອຢູ່ເດ້. ນີ້ ຕົວນີ້ເລົ້າ ນີ້ໜ້າຈະເປັນເລົ້າເຂົ້ານະ. ນີ້ ເວລາເຂົາເຈົ້າເອົາເຂົ້າມາ ເຂົາເຈົ້າຈະປະຢູ່ຊານເລົ້ານີ້ ແລ້ວເຂົາຈະຄ່ອຍເອົາຂຶ້ນໄປໄດ໋. ຫ້າມທີ່ສຸດລະຄື ເຂົາເຈົ້າມີເຮີເຂົ້ານີ້ເຮລົງດິນ. ໜ້າເສຍດາຍໝູ່ບ້ານທຸກຄົນ ຖ້າວ່ານ້ຳມີຖ້ວມນີ້ ຢູ່ນີ້ ໂອ້ ຄົນມາຈຸ່ມນີ້ ຖ້າມີໄຟຟ້າມາ ໄຟຟ້າມາຮອດນະ ເສັ້ນທາງດີ ນ້ຳມີຖ້ວມນີ້ ມາຢູ່ໃນບ້ານນີ້ໂອເຄ ຊາວບ້ານອາໄສຢູ່ມີຄວາມສຸກ. ໜຶ່ງມາຄືທຳມະຊາດມັນງາມ ມີບ່ອນຫາຢູ່ຫາກິນຂອງຊາວບ້ານ ເຂົາເຈົ້າຈະບໍ່ໄດ້ລົງຕະຫຼາດ ເພາະວ່າມີນ້ຳເຊລະມັງ ຫາປູຫາປາ ພໍໄດ້ຢູ່ໄດ້ກິນນະ ຊາວບ້ານກໍໜ້າຈະມີຢູ່ມີກິນ. ຖານະຄອບຄົວເຂົາຄືທຸກຄົນໄດ້ເຫັນນະ ເຮືອນເຂົາເຈົ້າກໍຄ່ອນຂ້າງດີແລ້ວນີ້ ເຂົາເຈົ້າຈະເອົາຝາໄມ້ຕອກເຄາະ ມາດື່ມຝາກະຕາດມາແອ້ມ ຫົກເຮືອມາແລ້ວ ຕົ້ນໄມ້ຈະປົງຂຶ້ນມາປົກຄຸມ ຫຸ້ມເອົາເລົ້າແລ້ວ. ເຂົາເຈົ້າກໍເອົາສັງກະສີມາແອ້ມໄວ້ ເພື່ອມີເຮືອນໜູຂຶ້ນ ໜູຂຶ້ນນີ້ໄດ້ເສຍຮີດເດ້. ນີ້ສະພາບດ້ານໃນຂອງເລົ້ານະ ໄດ ຢູ່ຕາລາງເລົ້າ. ອັນນີ້ຈະເປັນໂລງສົບເດ້ທຸກຄົນ. ເຂົາເຈົ້າ ໂລງສົບເຂົາເຈົ້ານີ້ຈະເຮັດແບບແປກ ເຂົາເຈົ້າຈະໄມ່ໄດ້ເລື່ອຍໄມ້ມາເປັນ ເອົາຕະປູຕອກໄດ໋. ນີ້ຈະເປັນໂລງສົບ ເຂົາເຈົ້າຈະເອົາໄມ້ເປັນລຳມາແລ້ວເຂົາເຈາະໄດ໋ນະ ໜັກໆ ໜັກຂະໜາດເລີຍ. ອັນນີ້ເຂົາເຈົ້າຈະສັບລຽງສັບລາຍ ຕາມຈິນຕະນາການຂອງຊົນເຜົ່າປະໂກະເຂົາ. ເຮືອນເລີ່ມມີຜູ້ເຖົ້າ ເຂົາເຈົ້າຈະເຮັດໂລງສົບນີ້ໄວ້ເລີຍ. ເປັນຊົນເຜົ່າ ມີຊົນເຜົ່າກະຕູ ເຂົາເຈົ້າກະ ເຜົ່າກະຕູນີ້ ເຂົາເຈົ້າກະເຮັດໄວ້ກັນກັບເຜົ່າ ຊົນເຜົ່າອັນຕະໂອ້ຍ ຊົນເຜົ່າປະໂກະ ເຜົ່າກະໂດນີ້ ເຂົາເຈົ້າຈະເຮັດໂລງສົບໄວ້. ລວດລາຍຂອງໂລງສົບເຂົາເຈົ້ານີ້ກໍຄືທຸກຄົນໄດ້ເຫັນ ເຂົາເຈົ້າຈະສັບເອົາໄດ໋ ເອົາຊິວເອົາ ຫຼືມາເຈາະມາສັບໃຫ້ມັນເປັນໂກນນະ. ຖ້າວ່າມີເຮືອນ ຫຼືມີຄົນແກ່ຊະລາ ເຂົາເຈົ້າຈະເຮັດໄວ້ ນັ້ນເດ້. ອັນນີ້ຄືໂລງສົບແບບລອບໆ. ເອີ ເລີ່ມມີຜູ້ເຖົ້າແລ້ວກໍເຮັດໄວ້ໂລດ ຄ້າຍໆຄືກັນນະ. ຊຸມຂ້ອຍໄປອັນແຂວງເຊກອງ ໄປກັບບ່າວຕຸກວິຖີລາວ ເມື່ອ 2 ປີທີ່ແລ້ວນະ. ໄປກະເຜົ່າກະຕູນີ້ ເຂົາເຈົ້າຈະເຮັດແປກ ເຂົາເຈົ້າຈະເຮັດເລົ້າທາງເຂົ້າບ້ານ ແລ້ວໂລງສົບນີ້ ເຂົາເຈົ້າຈະເອົາໄວ້ຢູ່ທີ່ທາງເຂົ້າບ້ານເລີຍ. ຜູ້ເລີແຂກຄົນໄປນີ້ຈະເຫັນໂລງສົບກ່ອນ. ຖ້າວ່າຜູ້ເລີມີຊິນເຄີຍ ຖ້າມີເຄີຍເຫັນ ຈະແຕກຕື່ນນະ ຈະຕົກໃຈ ເອົ້າ ຄືມີໂລງສົບ ວ່າຊັ້ນນະ. ອັນນີ້ກໍຄືກັນ ເຂົາເຈົ້າຈະເຮັດໂລງສົບໄວ້ ຜູ້ບາງຄົນກໍໄວ້ຢູ່ໃນກ້ອງຕາລາງເຮືອນ ຜູ້ບາງຄົນກໍໄວ້ຢູ່ກ້ອງຕາລາງເລົ້າແບບນີ້. ແຕ່ວ່າບາງເຜົ່າເຂົາເຈົ້າກໍໄວ້ ອັນເຂົາເຈົ້າຈະເຮັດສາລາໄວ້ຢູ່ເດີທາງເຂົ້າບ້ານ ເຂົາເຈົ້າກໍມັນມີຂອງເພິ່ນຂອງມັນແຫຼະ. ເວລາເກີດເຈັບເປັນເອັນອຸ່ນຂຶ້ນມາ ມີການເສຍຊີວິດຢູ່ໃນໝູ່ບ້ານ ເຂົາເຈົ້າຈະເອົາມາເຊີເລີຍ. ຄວາມເຊີຂອງເຂົາຄືກຽມຄວາມພ້ອມ. ຖ້າວ່າເປັນບ້ານເຮົານີ້ຄະລຳນະ ເຮົາຈະເຮັດໂລງສົບໄວ້ກ່ອນຄົນບໍ່ທັນຕາຍນີ້ບໍ່ໄດ້. ມັນຄືຮີດຂອງຜູ້ໄທເຮົານີ້ເຮັດບໍ່ໄດ້ລະ. ເສຍຊີວິດແລ້ວເຮົາຈັ່ງໄດ້ເຮັດໂລງສົບໄດ້ນະ. ຄືບ້ານເຮົາມັນທັນສະໄໝແລ້ວ ຄຸມື້ນີ້ມີຜູ້ເຮັດໂລງສົບຂາຍໄວ້ລະ. ຄືເສຍປຶບແລ້ວກໍໄປຊື້ເອົາມາ ແລ້ວກໍເຊີເອົາເຂົ້າໂລງສົບ. ມັນຄືທັນສະໄໝແລ້ວ. ແຕ່ເຂົາເຈົ້ານີ້ຍັງເຊີແບບຮີດຄອງແບບດັ້ງເດີມຢູ່ນະ. ເຂົາເຈົ້າຈະກຽມຄວາມພ້ອມໄວ້. ອັນໜຶ່ງຄວາມເຊື່ອຂອງເຂົານັ້ນຄືມີເຍອະເຮີ ຍາດຕິພີ່ນ້ອງຫຍຸ້ງຍາກນຳ. ຄົນມາແຕ່ທາງບ້ານນີ້ ເຂົາມາໂຮມນຳເຮົານີ້ກະບຸນແລ້ວນະ. ເຂົາເຈົ້າຈະຄົບງັນກັນແບບທຳມະດາ. ເສຍປຶບເຂົາເອົາມາເຊີໂລດ ຄືຄວາມເຊື່ອຂອງເຂົາ. ມີເຮີໝູ່ຍາກນຳ ມີເຮີໝູ່ເປັນພາລະນຳ. ເພາະວ່າໂລງສົບເຂົາເຈົ້າມັນຈະແຕກຕ່າງ. ເຂົາເຈົ້າເຮັດນີ້ຖືວ່າຫຍຸ້ງຍາກເດ້. ບັກເຈາະຄັກແນ່ເດ້ ບໍ່ໄດ້ເປັນແປ້ນເດ້. ເຂົາເຈົ້າຈະເອົາໄມ້ເປັນລຳມາກະເຈາະ ໃຊ້ເວລາຫຼາຍມື້ນີ້ເພື່ອຊິແລ້ວນີ້. ນະ. ສະນັ້ນເຂົາເຈົ້າຈະໄດ້ເຮັດໄວ ຈະແຕກຕ່າງກັບໂລງສົບເຜົ່າອື່ນໆ ຄືເຜົ່າຕຣີນີ້ເຂົາເຈົ້າຈະເອົາມີໄມ້ເປັນແຜ່ນໆ ເຂົາກໍຕອກເອົາ ຄ້າຍໆຄືກັນກັບບ້ານເຮົາເຮັດ. ສະນັ້ນມັນກໍປະຢັດເວລາ ມັນກໍໄວໄດ໋. ແຕ່ໂຕນີ້ນີ້ເນາະ ແນ່ນອນຕ້ອງໃຊ້ເວລາເຖິງປະມານ 7 ມື້ ຫຼື 10 ມື້ຄືຊິແລ້ວນະ. ເຂົາຄ່ອຍເຈາະຄ່ອຍງັດ ເຂົາກໍໄປເຮັດໄຮ່ເຮັດສວນນຳແດ່ນະ ເອົາເຈາະ ເອົາຊິວມາຕອກ ເພື່ອຊິໄດ້ນະ. ສະນັ້ນເຂົາເຈົ້າຕ້ອງໄດ້ເຮັດໄວ້ ສະຕັອກໄວ້ນະ. ອັນນີ້ຄືເລື່ອງເລົ່ານະ ເວົ້າສູ່ຄົນໄດ້ຟັງ. ຜັກນີ້ມັນເກີດເອງຕາມທຳມະຊາດ. ອັນນີ້ຈະເປັນຜັກຫອມເປນະ ຜັກຫອມຫໍ່ ຄົນໄທບ້ານເອີ້ນຜັກຫອມຫໍ່ ຫຼື ຜັກຫອມເປ ເກີດເອງຕາມທຳມະຊາດ. ນີ້ມີຜູ້ເລີປຸນະ ມັນຈະມີຫຼາຍຜັກ ຜັກເນາະ ຜັກນີ້ ອັນນີ້ແມ່ນ ບ້ານເຮົາເອີ້ນເບີຂີ້ກະ ອັນນີ້ ເພິ່ນເປັນພະຍາດຜິວໜັງບໍ ເປັນພະຍາດຄັນ ເຂົາເຈົ້າໄປທຸບໆ ປະສົມກັບເພິ່ນຫຼາຍໆສິ່ງຫຼາຍຢ່າງ ມີແນວປະສົມ ເຂົາໄປເຮັດສະໝຸນໄພ. ຄຳວ່າຮ້າງ ຮ້າງເບິດທຸກສິ່ງທຸກຢ່າງທຸກຄົນນະ. ຣີວິວເລົ້າເຂົ້າໃຫ້ເບິ່ງກ່ອນ. ເມື່ອຄືນນີ້ຂ້ອຍບໍ່ໄດ້ມາແຖວນີ້ນະ ໄປເບິ່ງແຖວບ້ານຮ້າງ ມາທີ່ນີ້ປາກົດວ່າມັນຮົກໂພດເລີຍ ຂ້ອຍຢ້ານ ກໍເລີຍບໍ່ໄດ້ມາກັບເບົາກີໂຕຍ ຢ້ານ. ສະພາບເລົ້າເຂົ້າ ທຳມະຊາດງາມເດ້ ເບິ່ງເທິງ ໂອ້ໂຫ ວິວພັນລ້ານເລີຍທຸກຄົນ. ແຕ່ສິ່ງທີ່ເຮົາຫາກິນງ່າຍຄືຜັກຂີ້ເຫຼັກ ຍາມນີ້ເຮົາໄດ້ກິນຜັກຂີ້ເຫຼັກ ອ່ອມຂີ້ເຫຼັກ ຫຼາຍຢູ່ໃນໝູ່ບ້ານນີ້. ເປັນນົກຮ້ອງຈີ້ຈີ້ຈີ້. ໂຕນີ້ເຂົາເຈົ້າຍັງເສີກະແຈໄວ້ຢູ່ເດ້. ໜ້າຈະເຂົາເອົາເຂົ້າໄວ້ຢູ່ນີ້. ຄັນໄດກໍເຫັນບ່ອນເກ້ງນີ້ ສັງເກດເຫັນເຂົາເຈົ້າຢຽບຂຶ້ນຢຽບລົງ ເຂົາຮູດເຂົ້າໄຮ່ມາປະໄວ້ຢູ່ນີ້. ຍາມເລີກເຂົາຈະກິນ ເຂົາເຈົ້າຈະມາເອົາ ເຊີລົດຈັກເມືອນະ ເພາະວ່າທາງກະຜູ້ເລີຊິນເຄີຍກະໄປໆມາໆໄດ້ຢູ່ທຸກຄົນນະ ເຂົາເຄີຍແລ້ວນະ. ແຕ່ສຳລັບເຮົານີ້ ຈັດຢູ່ປະເພດຫຍຸ້ງຍາກລະ ທາງຈັດຢູ່ໃນປະເພດໂຫດລະ. ໂອ້ ມາຫາເລີກພູມໃຈນະ ເປັນຄັ້ງທີສອງທີ່ຂ້ອຍມານະ ເມື່ອກ່ອນມາກັບເບົາຕຸກ. ເຂົາເຈົ້າເອົານ້ຳເຕົ້າໄວ້ ເຈົ້າເອົານ້ຳເຕົ້າ ນ້ຳເຕົ້ານີ້ເປັນໝາກໄມ້ຊະນິດໜຶ່ງ ເຂົາເຈົ້າເອົາໄວ້ ນ້ຳເຕົ້າເປັນຮີດຄອງປະເພນີໃດກໍຕາມ ເຂົາເຈົ້າໄດ້ພາຍນ້ຳເຕົ້າ ເຄື່ອງແບບດັ້ງເດີມ. ໂອ້ ຂ້ອຍມັກທຳມະຊາດທຸກຄົນນະ. ມີຮູ້ວ່າເລົ້າເຂົ້ານີ້ເຮົານອນໄດ້ບໍ່? ຖ້ານອນໄດ້ກໍສາມາດເຮົາມານອນໃນຍາມຄ່ຳຄືນ ນອນຜູ້ລະຫຼັງ ຜູ້ລະຫຼັງ ໜ້າຈະນອນຫຼັງນີ້ຜູ້ໜຶ່ງ ນອນຫຼັງນີ້ຜູ້ໜຶ່ງ ພາກັນມານອນໜ້າຈະໂອເຄ. ດຽວມື້ໜ້າເຮົາຈະຖາມຊາວບ້ານເຂົາວ່ານອນໄດ້ບໍ່. ມັນເປັນບ້ານທີ່ວິວງາມນະ ຂ້ອຍກໍເລີຍມັກມາທ່ຽວ ພາທຸກຄົນມາທ່ຽວນຳ. ຂ້ອຍໄດ້ເຫັນ ທຸກຄົນກໍໄດ້ເຫັນນະ. ຢູ່ນີ້ເປັນມຸມສູງລະ ເປັນມຸມສູງ ຂ້ອຍເຫັນຫຼັງຄາເຮືອນ ແລ້ວຂ້ອຍເຫັນວິວໝູ່ບ້ານ. ມັນກໍງຽບເຫງົາ ສົມວ່າບ້ານຮ້າງແລ້ວນະທຸກຄົນນະ ຕົບຊຸບຕັບຊາບລະ ສະພາບຊຸດໂຊມຫຼາຍຫຼັງ. ອັນນີ້ກໍເປັນເຮືອນຄົວເຂົາເຈົ້າ ມາດັງຟືນດັງໄຟເຮັດຢູ່ເຮັດກິນຢູ່ນີ້. ຕົວນີ້ຈະເປັນຊານເຂົາເລີຍ ຊານເຊື່ອມຕໍ່ລະຫວ່າງເຮືອນຄົວກັບເຮືອນຢູ່ເຮືອນນອນເຂົາເຈົ້ານີ້. ເຂົາເຈົ້າກໍເອົາເຮັດເຮືອນທຳມະດາຕາມຖານະແຕ່ລະຄອບຄົວ. ເຂົາເຈົ້າກໍເອົາຝາໄມ້ເຮມາສານແບບທຳມະດາທຳມະດາຢູ່. ສ່ວນຫຼັງນັ້ນນະເປັນເຮືອນແປ້ນນະ ເປັນເຮືອນທີ່ເຄິ່ງຖາວອນແລ້ວທຸກຄົນ. ກໍມີການທາສີ ມີເຮັດລິງ ມີລູກຕິ່ງ. ເຂົາເຈົ້າຈະມີເຮືອນຄົວຕິດກັບເຮືອນທຸກໆຫຼັງ. ເຂົາເຈົ້າຈະແຍກອອກໄປ ຈະມີຊານຂັ້ນກາງ ບ້ານຮ້າງໃນກາງປ່າ. ເຮືອນຫຼັງນີ້ມີສາຍໄຟເຂົ້າມານີ້ ມີແມ່ນໄຟຟ້າເດີທຸກຄົນເດີ ເປັນເພງໄດນ້ຳຕົກ. ເຂົາປ້ານຂັນນ້ຳ ຕັນເອົານ້ຳ ແລ້ວເຂົາເຈົ້າເອົາໄດມາເຊີ ເຮັດໃຫ້ມີກະປັ່ນ ເຮັດໃຫ້ມີກະແສໄຟຟ້າ ສາມາດເບິ່ງໂທລະທັດໄດ້ເດ້. ນນີ້ລະແມ່ນລະບົບນ້ຳເຂົາ. ໝົດບ້ານແຫ່ງນີ້ຈະມີນ້ຳ ມີບໍ່ນ້ຳ ມີບໍ່ດິນ. ນ້ຳນີ້ກໍເອາະຢູ່ໄດ໋ ພໍໄດ້ອາບ ພໍໄດ້ໃຊ້ໄດ໋. ຜູ້ບາງຄົນກັບມາເຮັດໄຮ່ເຮັດສວນ ເຂົາເຈົ້າກໍມາດັງໄຟຢູ່ຕາລາງ ແຕ່ເຂົາເຈົ້າກໍບໍ່ໄດ້ດັງໄຟຢູ່ເຮືອນນະ. ເຖິງວ່າເຂົາເຈົ້າຍ້າຍໄປຢູ່ບ່ອນອື່ນກໍຕາມ ແຕ່ວ່າເຂົາຍັງກັບມາຫາຢູ່ຫາກິນເດ້ ມອງເຂົາເຈົ້າແຊນະ. ກາງເວັນນີ້ເຂົາເຈົ້າ ອີກປະມານ 9 ໂມງ 8 ໂມງ ຫຼື 9 ໂມງ ເຂົາເຈົ້າຈະມາເດ້ ຈະຄ່ອຍເຫັນຊາວບ້ານທະຍອຍມາໄຮ່ເຂົາ. ເຮົາມາຍາມຄືນນີ້ໂຄດຫຼອນເລີຍ ມັນເປັນຕາຢ້ານນະ ມັນງຽບມັນເຫງົາ. ເຮົາມາກາງເວັນນີ້ກະຍັງໄຄໆຢູ່ ຍັງໄຄແດ່ໄດ໋. ສະພາບເຮືອນນີ້ຍັງສະພາບດີນີ້ຫຼາຍຫຼັງ ຊຸດໂຊມນີ້ກະມີຫຼາຍປານເລີນະ. ຊຸດໂຊມຈະເປັນຝາໄມ້ເຮບໍ ຝາໄມ້ທຳມະດາ ຝາກະຕາດທຳມະດາ ໄມ້ປ້ອງ ຈະຊຸດໂຊມນະ. ເຮືອນແປ້ນນີ້ເຂົາເຈົ້າຢູ່ ເຂົາເຈົ້າຍ້າຍໄປກະມີທັນເຫິງ ປະມານປີໜຶ່ງສອງປີ. ຍາມກາງເວັນເຂົາເຈົ້າມາບູລະນະ ເຂົາມາຖາງມາເພິ່ນເລີຍ ເຂົາມາຈ້ຳຜີ ເຮັດຮີດເຮັດຄອງຢູ່ພີ້. ສຽງຈິເກນຮ້ອງແກັກໆໆໆ ຍັງມີຢູ່ ນີ້ ຍັງມີຄຸມີເພິ່ນເລີຍໄດ໋. ຊາວບ້ານມາຢູ່ເຮືອນຫຼັງ ເຫັນຟືນເຫັນເພິ່ນເລີຍ ເຂົາເຈົ້າມາເຮັດຢູ່ເຮັດກິນຢູ່ນີ້ແຫຼະ ມາ ຄືວ່າລະ ສວນເຂົາຢູ່ພີ້ ໄຮ່ເຂົາຢູ່ພີ້. ຕົ້ນໄມ້ກິນໝາກສ່ວນຫຼາຍຈະມີຢູ່ແຖວລຸ່ມ ແຖວແຄມຫ້ວຍ. ແຖວນີ້ນະເຕັມໄປດ້ວຍບ້ານເຮືອນເຂົາເຈົ້າ ທີ່ຕິດໆກັນ ເປັນບ້ານຕັ້ງທີ່ຢູ່ໂນນພູນະ ເຮັດໃຫ້ມີການນ້ຳນີ້ມີການເຊາະເຈີນ ມັນໄຫຼໄປ ແລ້ວເຮັດໃຫ້ເປັນຂຸມເປັນໂບກເປັນໜອງນະ. ຂີ້ຫີນນີ້ເຂົາມາວາງເສີ ເພື່ອອັນກັນນີ້ໃຫ້ມັນເຈີນນີ້ແຫຼະທຸກຄົນ. ຫຼັງນີ້ກໍຊຸດໂຊມແລ້ວ. ຖ້າວ່າເຂົາຍ້າຍມື້ນີ້ ເຂົາມ້າງເຮືອນມື້ນີ້ ໂອ້ໂຫ ກໍໜ້າອົກເຈີນຳເຂົາເຈົ້າຢູ່. ຄືຊິເຂົາເຈົ້າໄມ່ໄດ້ມ້າງແລ້ວລະນະ ມັນເອົາເມືອຍາກທຸກຄົນ. ມັນຕ້ອງໄດ້ແປງທາງ ໄດ້ຂຸດ ເພາະວ່າທາງສ່ວນຫຼາຍມັນເປັນທາງຂີ້ຫີນ ຂຸດຍາກ. ເຮືອນຫຼັງນັ້ນຕິດໃຫຍ່ ຫຼັງໃຫຍ່ ຕິດກັບກົກມະ ມີກົກມະເດີ. ແບບດຽວເຮົາມາຢູ່ໃນໂລກອີກໃບໜຶ່ງ ຢູ່ໂລກອີກໜ່ວຍໜຶ່ງນະ ທີ່ມີຄົນອາໄສຢູ່. ມັນຄືງຽບສະຫງົບຄັກອີ່ຫຼີນີ້. ມາໃຫ້ເລີພູມເຈີຫານັ້ນທຸກຄົນເດີ. ເຮົາໄດ້ສຳຜັດສິ່ງໃໝ່ໆ ໄດ້ເຫັນສິ່ງແປກໆ ແປກຫູແປກຕາ. ຕົ້ມໄກ່ເຂົາເຈົ້າ. ຫຼັກເຫຼັ້ນສັບຫຼາບນະ ມື້ 2 ປີກ່ອນເຂົາເຮັດ ເຂົາເຮັດຮີດໄດ໋ນີ້. ເຂົາໜ້າຈະເປັນ ເຂົາຈ້ຳຜີນະ. ອັນນີ້ໂລງສົບນະ ເຂົາໂລຢູ່ແຕ່ຕາລາງເຮືອນທຸກຄົນນະ. ຜູ້ນີ້ລະໄວ້ຢູ່ຕາລາງເຮືອນເລີຍ. ອັນນີ້ເປັນໂລງສົບຍຸກໃໝ່ແລ້ວ. ເຂົາເຈົ້າໃສ່ແປ້ນໂຕນີ້ ໃສ່ແປ້ນເຕາະເອົາລະ. ເຂົາເຈົ້າຈະບໍ່ໄດ້ເຈາະລະ ຄືໂຕຢູ່ຕາລາງເລົາເຂົາເຈົ້າເຈາະເອົາ. ນີ້ກໍຄືເຄື່ອງມືຫາປາເຂົາເຈົ້າ ຈະເປັນຊ້ອນ ບ່ອນເຮັດຮີດເຮັດຄອງເຂົາເຈົ້າ. ເຂົາເຈົ້າຈະເອົາງົວຄວາຍແຕ່ລະໂຕໂຕມາ ສັງເກດໄດ້ເລີຍວ່າຄວາຍຈັກໂຕ ຈະເປັນງົວລະຈັກໂຕ ໂຕລະຫຼັກ ໂຕລະຫຼັກເລີຍເດ້. ເຫຼັ້ນສັບຫຼາບນີ້ 10 ປາຍຫຼັກ ເກືອບ 20 ພຸ້ນແຫຼະ. ໄປຜູກໄວ້ຫັ້ນເລີຍເດ້ ງົວຄວາຍທີ່ເຂົາເອົາມາຈ້ຳຜີ. ໂອ້ໂຫ ເຮືອນຫຼັງນີ້ກໍມີສູງມີຕ່ຳພໍດີເລີຍ. ຄິດຮອດແມ່ແຮງແລ້ວ ເກມເຄີງໝົດແລ້ວນີ້. ນີ້ແຫຼະຄົນມາໄກ ມາໄກເດ້. ເອົາ ເມືອຈັ່ງນຳ ອົດເອົາ. ອັນນີ້ເນາະ ອາຫານເຊົ້າເຮົາເນາະ. ເຮົາຈະເອົາກະເອົາຜູ້ລະຖົງນີ້ນະ. ເຮົາມານະ ເຮົາກໍບໍ່ໄດ້ກິນອາຫານທີ່ຫຼູຫຼານະ ເຮົາກິນເທົ່າໃດກໍໄດ້ນະ ທີ່ວ່າມັນອຸ່ນທ້ອງ. ແລ້ວເຮົາຈະໄປຫາກິນຢູ່ທີ່ບ່ອນທີ່ມີເງື່ອນໄຂນະ ກໍຄືບ່ອນທີ່ເຂົາຂາຍນະ ຂາຍແນວຢູ່ແນວກິນ ເຮົາຈຶ່ງກິນອີ່ມ. ສ່ວນຫຼາຍກໍເປັນໝີ່ບໍ່ ກິນເຝີ ກິນເຂົ້າເປະໄປນຳນີ້ແຫຼະ. ນີ້ຄືການມາໃຊ້ຊີວິດຢູ່ທີ່ຊົນນະບົດນະ. ໃຊ້ຊີວິດຕາມທຳມະຊາດ. ບໍ່ຕ້ອງຄິດເລື່ອງຫຼູຫຼາ ຫວາຍ ອະລັງການ. ຖ້າວ່າຈະມັກເຄື່ອງຫຼູ ຕ້ອງໄປທ່ຽວໃນເມືອງນະ. ເອົາ ຄົນໃດມັກລຸຍນ້ຳລຸຍໄຟເດີ ບໍ່ແມ່ນລຸຍແຕ່ນ້ຳກໍພໍ. ລຸຍໄຟບໍ່ເອົາ. ດຽວ ຢູ່ກາງປ່າກິນກາງດົງເນາະ. ມື້ນີ້ເຮົາໄດ້ມາສຳຜັດທຳມະຊາດທີ່ວ່າຄັກນະ. ເຮົາຍ່າງທ່ຽວໝູ່ບ້ານກະຄືທຸກຄົນໄດ້ເຫັນບັນຍາກາດຍາມເຊົ້າທຸກຄົນ ງຽບຈິດເລີຍ. ຂ້ອຍຄິດວ່າຊິໄປສຳພາດອັນຄູ່ຜົວເມຍແຕ່ງງານໃໝ່ ແຕ່ວ່າເຮົາໄປເມື່ອໃດ ຕື່ນມື້ເຊົ້າມາເຂົາເຈົ້າຈະເກັບເຄື່ອງເກັບຂອງ ພັບຜ້າຫົ່ມໄປແລ້ວ ແລ້ວເຂົາເຮົາເມືອ ເຂົາວ່າເມືອຖຽງນາ ແຕ່ກໍເມືອບ້ານຕຸງແຕງໃໝ່ພຸ້ນແຫຼະທຸກຄົນ ບ້ານທີ່ມີແຄມທາງ ບ້ານທາງຢາງພຸ້ນລະ ບ້ານທີ່ມີໄຟຟ້າພຸ້ນນະ. ຕອນຄ່ຳໆ ເຂົາເຈົ້າຈະມານອນອີກ 7 ມື້ 7 ຄືນ ເຂົາເຈົ້າຈະມານອນຢູ່ນີ້. ອັນນັ້ນຄືເຮົາບໍ່ເຍອະ ຄັນເຮົາຈະໄປມື້ຄືນນີ້ກໍໄດ້ຢູ່ ແຕ່ວ່າເວລາເຂົານອນ ເຮົາບໍ່ຢາກລົບກວນເຂົາເຈົ້າຫຼາຍນະ ເຮົາບໍ່ຢາກລົບກວນເຂົາ ກໍເລີຍເຮົາເລົ່າສູ່ກັນຟັງແບບນີ້ເອົານະ. ເຈົ້າຄ່ຳມາ ມານອນ ແຈ້ງມາລະເມືອນະ ເພາະວ່າໄຮ່ສວນເຂົາຢູ່ແຕ່ພຸ້ນເດ້ ເຮັດໄຮ່ເຮັດໄປຕາມແຄມທາງພຸ້ນແຫຼະ ເຂົາເຈົ້າຈະໄປເຮັດວຽກຕາມຊີວິດປະຈຳວັນເຂົາເຈົ້າຫັ້ນແຫຼະນະ. ຄ່ຳໆ ເຂົາເຈົ້າກໍມານອນນີ້ນະ ເອົານ້ອງມານຳສອງຄົນສາມຄົນນະ. ມື້ນີ້ເຮົາກິນເຂົ້າເຊົ້ານີ້ແລ້ວ ເຮົາກໍເກັບເຄື່ອງເກັບຂອງ ເຮົາຊິເດີນທາງກັບ. ດຽວເຮົາໄປຕິດຕາມການເດີນທາງ ເຮົາປະຈົນໄພ ຂາຂຶ້ນນີ້ມີຄືຂາລົງນະ ດຽວມັນຈະຟິວໄປເລີຍ ເຊື່ອເລກໜຶ່ງ ມີຮູ້ມັນຊິຂຶ້ນຫຼືບໍ່ນະ. ໃນເລື່ອງເຮົາກໍລຸຍນະ ເພາະວ່າເຮົາມາກັນສີ່ຄົນແລ້ວ ເອົາຂຶ້ນເທື່ອລະຄັນ ຖ້າວ່າມັນຍາກນະ. ເຮົາຊິຂຶ້ນກ່ອນຝົນຕົກມື້ນີ້ ຟ້າມືດ ຝົນລະ ມີຮູ້ວ່າມັນຝົນຊິຕົກ. ໃນວິດີໂອຕໍ່ໄປເຮົາຊິພາທຸກຄົນເຮົາໄປບ້ານຕຸງແຕງ ເຮົາໄປບ້ານເອົາງໍນະ ຕຸງແຕງໃໝ່ພຸ້ນໃດ໋. ອັນນີ້ກໍບ້ານຕຸງແຕງຄືກັນ ຕຸງແຕງເກົ່າ ຕຸງແຕງຮ້າງນີ້ ແຕ່ມີຕຸງແຕງໃໝ່ຢູ່ແຄມທາງ. ກໍວິຖີຊີວິດກໍຄັກທຸກຄົນ ເຂົາເຈົ້າເຫັນເຂົາເຈົ້າອອງກະພ້າເສື້ອຟືນໄດ໋. ສ່ວນຫຼາຍກໍວັດທະນະທຳຂອງພີ່ນ້ອງເຜົ່າຊົນເຜົ່າບຣູນີ້ ໂດຍສະເພາະຄືເຜົ່າກະຕູບໍ ເຜົ່າມະກອງ ເຜົ່າຕະໂອ້ຍ ເຜົ່າຕີ ຫຼາຍໆຊົນເຜົ່ານີ້ເປັນວັດທະນະທຳທີ່ ເວົ້າຂໍອະນຸຍາດນຳ ເອົາປຽບຜູ້ຍິງຫຼາຍ. ຜູ້ຊາຍນີ້ມີເຍອະອອກແຮງງານໜັກນະ ໂດຍສະເພາະຄືເວລາອອງຟືນບໍ ແບະຟືນ ສ່ວນຫຼາຍເຫັນແຕ່ຜູ້ຍິງໄດ໋ ຫາບນ້ຳຕຳເຂົ້າ. ເຮົາສັງເກດເຫັນໃນວິດີໂອແຕ່ລະຄລິບແຕ່ລະຄລິບນະ ເຂົາເຈົ້າຈະອອກແຮງວຽກຫຼາຍກວ່າໝູ່ ເພາະວ່າຄວາມເຊື່ອເຂົາເຈົ້ານີ້ ເຂົາຈະແຕ່ງງານນີ້ ເຂົາເຈົ້າຈະປົງຄ່າດອງ ປົງໝົດເລີຍ. ແລ້ວຜູ້ຍິງນີ້ທຸກຄົນຕ້ອງໄດ້ເມືອເຮືອນຜົວ ເມືອເຮືອນສາມີນະ. ຈະມີຜູ້ເລີວ່າເອົາເຂີຍມາ ເຂີຍນີ້ມາສູ່ ມາຢູ່ນຳເຮືອນພໍ່ເຖົ້າແມ່ເຖົ້າມີໄດ້ ມາຢູ່ບ້ານໄດ້ ແຕ່ວ່າປຸກເຮືອນຄົນລະຫຼັງນະ. ອັນນີ້ຄືວັດທະນະທຳຂອງຊົນເຜົ່າບຣູເຮົາ ພາສາປາກເວົ້າແຕກຕ່າງກັນຫຼາຍ. ເອົ້າ ບັດນີ້ເຮົາຊິກິນເຂົ້ານະ ກິນເຂົ້າແລ້ວເຮົາຊິເດີນທາງກັບ. ຄືນນີ້ກິນນ້ຳອ້ອຍໜ້າ ຜູ້ເມົາຄ້າງກໍມີໄດ໋ຢູ່ນີ້ໄດ໋. ນີ້ ອ້າຍຂີ້ໂຕ້ຍ FM ວິຖີໄທບ້ານນີ້ເມົາຄ້າງແລ້ວ ເຫັນບໍ່? ກິນເວລານະ ກິນສອງຈອກໜ້ອຍນະ. ປານນັ້ນຝັນເຫັນຜູ້ສາວເສີຍ ສາວແມ່ໝ້າຍມາຂາຍອັນສາຍຄໍ ສາຍຄໍສາຍແຂນໃຫ້ໄດ້. ຄົນໂສດ ມີທ່ານໄດ້ເມບໍ່ຂີ້ໂຕ້ຍນີ້? ຖ້າຜູ້ເລີ່ມມີລູກແຊລູກສາວກໍຕິດຕໍ່ເພິ່ນໄດ້ເດີ. ບໍ່ໂນດ ນອນບໍ່ຮູ້ເມື່ອເລີຍ. ແຊບໆໆ ຕິດຕໍ່ມາເດີ ດຽວຊິໄປເປດອກ ຫຍອກ. ຂ້ອຍຕູດຢ່າງດຽວຂ້ອຍ ຊິໄປຕູດນຳເດີ ຕູດເບຍຟຣີ. ເອົາໄດ້ບໍ່ຄົມ ຄິດຮອດເມແລ້ວບໍ່? ຮະ? ຄິດຮອດນະ. ມາໄດ້ຈັກຄືນແລ້ວ ມາແຕ່ເມນະ? ສອງຄືນລະ ສອງຄືນ. ໂອ້ ເອົາ ເມືອຫຍັງນຳ ເມືອລະນຳໂລດ. ບໍ່ຄົມມາກ່ອນເຮົາອີກເນາະ. ບໍ່ນົດນີ້ຫາກໍໄດ້ຄືນໜຶ່ງ. ຂີ້ໂຕ້ຍນີ້ສະບາຍ ມີ ຫາເທົ່ານີ້ໂລດ. ໄດ້ນົດ ໄດ້ລູກຈັກຄົນລະ? ຍັງບໍ່ໄດ້. ເອົ້າ ບໍ່ໄດ້ຈັກຄົນ ມີແຕ່ເມເຮົາໄດ້. ບໍ່ ເວົ້າອີ່ຫຼີເດ້ ບໍ່ ໄອ້ທີ່ຫອມມາແມ່ນອີ່ຫຼີ ມີແຕ່ເມລາວໄດ້ ເມເຮົາໄດ້ຕະຫຼອດ ລູກເຮົາບໍ່ໄດ້ເລີຍ. ປູ້ ຊິເຮັດແນວໃດເນາະ ຊິເຮັດແນວໃດຊິໄດ້ລູກນຳບ້ານນຳເມືອງ. ເທາະເລີຍເນາະ ຜູ້ທີສອງທີສາມມາກໍມີແຕ່ລູກເມທັງໝົດ. ນີ້ແຫຼະ ເຫັນ ພາມາຫິວເຂົ້າ ເຫັນຫຼາຍມັນ. ເຮັດໄດ້ອ້າຍຂີ້ໂຕ້ຍ ແຊບບໍ່? ຈະແມ່ນໃຜລວກແຊບຂະໜາດໃດ. ຕົວເອງເຮັດເອງ ແຊບເອງ ອັກແຫຼະ. ແນວ ແນວນະ ມືຈັບໂລດ. ເອົາ ໃຜຢາກໄດ້ເປັນລູກເຂີຍເລີຍ ເຮັດກິນກໍເປັນເດີ ລວກມາມ່າກໍເປັນໄດ້ ໂດຍສະເພາະຕົ້ມໄຂ່ກັບລວກໝີ່ ລວກມາມ່າ ປາກະປ໋ອງ ຖະໜັດທີ່ສຸດແມ່ນບໍ່? ຖະໜັດທີ່ສຸດ. ພໍເຖົ້າແຕ່ລະແພງເນາະ ນອນເດ້ຕື່ນສວາຍ ພຸ້ນແຫຼະ ປະມານ 12. ເນາະ ເລີຍຈະໄດ້ເປັນລູກເຂີຍເອົາໂລດນີ້. ມາເອົາເດີບໍ່? ຜູ້ນີ້ນີ້ຊ່ຽວຊານ 12 ໂມງກາງຄືນໄດ໋ ຊ່ຽວຊານ ຊ່ຽວຊານນະເຮັດກິນ ດັງໄຟຢ່າງດຽວ. ຄົນດັງໃນໝໍນົດ ຄົນດັງເດ້ ດັງໄຟ ດັງໄຟ ໃຜເຮັດກໍເຮັດ ດັງຂ້ອຍດັງບໍ່ເປັນ. ສົດນ້ຳກໍແຊບເນາະ ແມ່ນ ມີແຮງເດ້. ໂອ້ ຄິດຮອດແກງເຫັດຕາບເນາະ ຍາມໜ້າຝົນມາແກງເຫັດຕາບ ແກງເຫັດປວກນະ. ບ້ານເຮົາເອີ້ນເຫັດຕາບ. ໂອ້ ແຕ່ລະຄຳ ບ້ານນີ້ເນາະ ການມັນກໍເຂົາແກ່ເຫັດໄປຫຼາຍແລ້ວ ກໍໄປຊື້ແກ່ ຈັກເດ້. ຫຼາຍໆຄົນກໍໄດ້ກິນຕົ້ມອຶ່ງນະ ເພາະວ່າຝົນຕົກອຶ່ງອອກຫຼາຍ. ປ້າ ຕະຫຼາດເມືອງພິນ ມີແຕ່ອຶ່ງທັງໝົດເລີຍ. ເມືອງແພງເດ້ ເນາະ ໂລໜຶ່ງ 250,000 ພຸ້ນ. ອຶ່ງອັນໃດ? ເຂົາຂາຍແພງອີ່ຫຼີ ໄປຢູ່ແຖວເຂດນອກໂລໜຶ່ງ 25,000 25 30 ນະ. ການມາທ່ຽວນີ້ ເຮົາຈະໄດ້ໃຊ້ພາຊະນະ ສິ່ງເສດເຫຼືອຕ່າງໆ ກ່ອນເຮົາຊິເດີນທາງກັບ. ເອົາ ອະນາໄມຊ່ອຍກັນທຸກຄົນ ທຸກຄົນທີ່ມາທ່ຽວນະ ເອົາໄຟທຳລາຍຖິ້ມ. ແມ່ນໆ. ເຮົາກິນໝີ່ແລ້ວລຽບຮ້ອຍ ບັດນີ້ເຮົາຊິໄດ້ເດີນທາງກັບນະ. ໄປຕິດຕາມເບິ່ງວ່າເສັ້ນທາງມັນຍາກບໍ່ ຫຼືມີຍາກ ຂາຫຶນນະທຸກຄົນ. ໄປຕິດຕາມການເດີນທາງທຸກຄົນ. ໂອ້ຍ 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 ເບົາໆ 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 ໂອ້ ໂອ້ໂຫ ໂອ້ໂຫ ໂອ້ ເຮັດມັນ ເຮັດມັນ. ວ້າ ສຸດຍອດ. ທີມງານເອົາຄາເລີຍ ເດ້ ເດ້ ອໍ ສຸກກັນລຶກໆເນາະ. ໃນທີ່ສຸດເຮົາກໍເດີນທາງຂຶ້ນມາຮອດຈຸດສາມແຍກທາງໄປບ້ານອະງໍ ແຕ່ວ່າໃນການເດີນທາງຂຶ້ນມານີ້ ທຸກຄົນນີ້ເຫີແຕະເຫີແຕນເນາະ. ນະ. ອັນນີ້ຄືການຜະຈົນໄພ ລົດຂ້ອຍນີ້ຟິວ ເພາະວ່າຕີນມັນໂລນ ໜຶ່ງມາຂ້ອຍສູບຢາງມັນແຂງເກີນໄປນະ ເຮັດໃຫ້ມັນຟິວໄວນະ. ທຳມະດາມັນ ເຮົາຈະສູບ ມັນສູບອ່ອນໆແດ່ ພັດຢ້ານຕີນມັນຊອດທຸກຄົນເອີຍ. ເອົາ ນີ້ຄືສະພາບທີມງານເຮົາ ພຸ້ນ ບ່າວນົດເຮີສັດເລີຍ. ສິ່ງທີ່ຍາກຄືລົດບ່າວກີໂຕຍນະ ແມ່ນ ລົດບ່າວກີໂຕຍນີ້ ລົດລາວເປັນລົດວິບາກ ແຕ່ມັນຊິສູງໆແດ່ ແຕ່ກໍຍັງໂຊກດີມັນເປັນລົດຄັນທີ່ວ່ານ້ຳໜັກເບົານະ. ຖ້າເປັນລົດວິບາກຂ້ອຍນີ້ ໂອ້ໂຫ ລົ້ມແນ່ນອນ ເພາະວ່າ ຫງາຍເລີຍ ຈຶງບໍ່ໄດ້ນະ ຈຶງບໍ່ໄດ້ ຄືມັນໄຫຼ ເຮົາຂີ່ໄວພັດທາງແຫ້ງພັດກ້ອນຂີ້ຫີນບາດ ຢ້ານມັນເຕວລົງເຫວນະ. ເດີນທາງຂຶ້ນມາປອດໄພທຸກຄົນເອີຍ. ການທ່ອງທ່ຽວຊຸດນີ້ຄຸ້ມ ພູມເຈີ ໄດ້ບໍ່ຄົມ? ໂອເຄເນາະ. ໂອເຄ ຂະໜາດຢູ່ເຂດນີ້ກໍຍັງ ເມື່ອຍເນາະ ເມື່ອຍແລ້ວກໍຢ້ານ ເຄີຍໄປເຄີຍມາກໍຍັງຢ້ານເນາະ ຢ້ານ. ວິດີໂອຕໍ່ໄປນີ້ເຮົາຊິໄດ້ເດີນທາງເຂົ້າໄປບ້ານອະງໍ ເປັນຕອນແລງໆທຸກຄົນ. ເຮົາຊິເມືອນອນພັກຜ່ອນຢູ່ທີ່ເຮືອນທີມງານເຮົາຢູ່ພຸ້ນລະ ບ່ອນເຮົາວິດີໂອກ່ອນ ບ່ອນເລີ່ມຕົ້ນເດີນທາງນະ. ເອົາ ສຳລັບວິດີໂອນີ້ກະຂໍຝາກພໍ່ແມ່ພີ່ນ້ອງໄວ້ສ່ຳນີ້ກ່ອນທຸກຄົນນະ. ພວກເຮົາກະເດີນທາງພັກຜ່ອນລະ ເມື່ອຍລະ ເມືອນອນພັກຜ່ອນຢູ່ເຮືອນກ່ອນນະ. ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ໄປກ່ອນ ບາຍບາຍ.